ສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ, ມື້ນີ້ມາງານເປີດໂຕຮູບເງົາເລື່ອງຮັກມະຍອມມະແຍມ. ທີສະລາ ຂ້ອຍເຮັດສຳເລັດແນ່ນອນ. ຕົກໃຈໝົດ. ມະຍອມມະແຍມແປວ່າຫຍັງ ຂ້ອຍຍັງບໍ່ຮູ້. ຮູ້ຢູ່ ເວົ້າຫຼິ້ນຊື່ໆ. ມື້ນີ້ມັນເປັນສະໄຕບ້ານນາ ຄືບໍ່? ບ້ານນານີ້ ອັນນີ້ກໍເປັນບ້ານນາບໍ່? ບໍ່ ຢ່າມັນ. ດຽວຊິພາໄປເບິ່ງດາລາຫຼາຍຄົນ ແລ້ວກໍເບິ່ງໜັງນຳກັນ. ເຈົ້າຄືມີໜ້ອຍແທ້ນໍ ຮັກທີ່ອ້າຍເຝົ້າຄອຍລໍ ບັດວ່າອ້າຍໄດ້ພົບພໍ້ ບໍ່ກ້າຈັບກ້າບາຍ ເພາະວ່າອ້າຍຢ້ານຄວາມເຈັບປວດເລີຍ. ມ່ວນຫຼາຍ ມ່ວນຫຼາຍ ມ່ວນຫຼາຍ. ໜັງ ເປັນໜັງທີ່ມ່ວນທີ່ສຸດເລີຍໃນທີ່ຂ້າພະເຈົ້າເບິ່ງມາ. ຕັ້ງແຕ່ທ່ານກຽວປາຊີຟິກນີ້ເຮັດໜັງມາຫຼາຍເລື່ອງ ມີເລື່ອງນີ້ມ່ວນທີ່ສຸດເລີຍ. ສະນັ້ນຢາກຂໍ ຢາກໃຫ້ທ່ານຜູ້ຊົມເນາະ ມາຕິດຕາມໄດ້ເລີຍ. ໜັງເລື່ອງນີ້ມ່ວນ ຖ້າທ່ານຜູ້ຊົມໄດ້ມາເບິ່ງນີ້ ຮັບຮອງວ່າຫົວຕະຫຼອດເລື່ອງເລີຍ. ຫົວ ຫົວ ເຮົາແຄບແຫ້ງ. ນີ້ ໄດ້ຍິນບໍ່ພີ່ນ້ອງ? ສະບາຍດີ ສະບາຍດີຊາຍ. ເປັນໃດບໍ່ໄດ້ເຫັນດົນເນາະ ໂອ້ຍ. ອໍ ຢູ່ບ້ານລ້ຽງລູກ ກໍເລີຍຫາຍ ມີແຕ່ຢູ່ບ້ານລ້ຽງລູກເນາະ. ແມ່ນ ອັນ ຈັ່ງໃດ ເລື່ອງລ່າສຸດຂອງຜົວເຈົ້າເປັນຈັ່ງໃດ? ຮັກມະຍອມມະແຍມ ມ່ວນ ມ່ວນ. ອັນ ແລ້ວກໍຟັງຈາກສຽງຂອງຜູ້ຊົມມື້ນີ້ມ່ວນ ຫົວຫຼາຍ ແລ້ວກໍມີຕອນທີ່ໄຫ້ ໄຫ້ແທ້ໆ. ອັນນີ້ຂະໜາດຕົວເອງເຫັນໜັງໂຕນີ້ຫຼາຍເທື່ອແລ້ວເດ້ ແຕ່ວ່າເວລາເບິ່ງໃນໂຮງມັນຕ່າງແບບຟີລແບບສຽງດັງສະລາວ ມັນດົນຕີປະກອບ ໄຫ້ຫຼາຍສາກ ເພາະວ່າມັນເປັນສາກທີ່ແບບສະແດງອາລົມໄດ້ດີ. ເປັນຈັ່ງໃດສ່ຽວ? ມ່ວນບໍ່? ມ່ວນ ມ່ວນ. ຄິດຈັ່ງໃດເທື່ອທຳອິດທີ່ເຫັນໜ້າໂຕເອງຄືໜ້າຈໍໃຫຍ່ນະ ເປັນຈັ່ງໃດ? ກໍຍັງວ່າຜ່ານມາມີແຕ່ເຮັດຫຼິ້ນເຮັດຫົວເນາະ. ອັນນີ້ມັນເປັນໜັງ ກໍເບິ່ງກໍ ດີໃຈເນາະ. ສຸດຍອດຜູ້ກຳກັບ ກຳກັບໜັງໄດ້ດີຫຼາຍ. ການສະແດງ ການທີ່ວ່າວາງອອກມາເປະ. ແຕ່ວ່າໂຕໃດບໍ່ດີ ຂ້າງໜ້າເຮົາຈະພັດທະນາ. ມ່ວນເລີຍເນາະ. ເປັນພໍ່ນາງເອກ. ໂອ້ຍ ໃຈເຢັນ ໄອ້ຕົວນີ້. ຮະ ເຂົ້າມາ ເຂົ້າມາ. ເອກ ສະບາຍດີຄັບ ສະບາຍດີ. ອັນນີ້ເປັນລູກໃສ? ອັນນີ້ເປັນພໍ່ເຈົ້າບໍ່? ບໍ່ ອັນນີ້ເປັນພໍ່ຕາ ພໍ່ຕາ. ໂອ້ ມີຄວາມສຸກ ມີຄວາມສຸກ ມີຄວາມສຸກແຮງເລີຍມື້ນີ້. ໂອ້ ແມ່ນຄັບ. ຫາກໍຄັ້ງແລກທີ່ມາເບິ່ງຕົວເອງຢູ່ໃນໜັງ. ຕອນແລກຕົກໃຈຢູ່ ແຕ່ວ່າພໍເບິ່ງຄົນໃນໂຮງໜັງແບບຫົວເລາະ ຄົນຂຳຄົນຫົວກັນ ກໍເລີຍແບບ ແມ່ນ ປົດລັອກເຈົ້າຂອງໜ້ອຍ ເພາະວ່າຕອນຖ່າຍນີ້ ໄອ້ເຈ້ຍລາວເຂັ້ມຂຸ້ນ. ຄິດວ່າຈະອອກມາດີບໍ່? ແມ່ນ ແມ່ນ ເນີ້ຍ ຄິດຄືກັນເລີຍ. ບັດເຫັນຄົນມາເບິ່ງແລ້ວເຂົາແຮັບປີ້ເຮົາ. ໂອ້ ແຮັບປີ້ເລີຍຄັບ ມີຄວາມສຸກແຮງ. ສຸດຍອດເລີຍເນາະ. ໂດຍ ເອົາ ຝາກພີ່ນ້ອງ ຮັກມະຍອມມະແຍມ 19 ເດີນະ. ວັນທີ 19 19 ນີ້ນະ 19 ເດີ 19 ເດືອນ 12. ບາຍບາຍ.